ທ່ານໝໍເພິ່ນບອກແຫຼະ ຕົ້ມກະປຽກເດີວ່າຊັ້ນ ຈົກ ພີ່ນ້ອງເອີຍເນາະ ກະປຽກເຂົ້າ ເພິ່ນວ່າຜົນຕວດອອກວ່າແນວນີ້ເດີພີ່ນ້ອງເດີ ບັດນີ້ຊິອັນນັ້ນເລີຍ ກໍເດີນທາງໄປສູ່ນະຄອນພະນົມພີ່ນ້ອງເອີຍເນາະ. ໄປຮອດນະຄອນພະນົມບໍ່ເຈົ້າ? ແມ່ນ. ເອີ ໄປຮອດພຸ້ນໄດ໋. ໝາຍເຖິງວ່າຈະໄປມຸກດາຫານແມ່ນບໍ່? ບໍ່ ໄປ ໄປຕວດຢູ່ໃສ? ຄລີນິກບໍ່? ຄລີນິກ ຄລີນິກທ່ານໝໍຍີ່ປຸ່ນເນາະພີ່ນ້ອງເນາະ. ອອກກະແບບນີ້ ເປັນ ພີ່ນ້ອງເອີຍເນາະ ເປັນໂລກກົດໄຫຼຍ້ອນເຮື້ອລັງແລ້ວ ພີ່ນ້ອງເອີຍເນາະ. ເວົ້າງ່າຍມັນກະເປັນເຫິງເກີນໄປແຫຼະນະ ເຮື້ອລັງແລ້ວບາດນີ້ ລຸກລາມ. ແມ່ນ ລຸກລາມ ເພິ່ນທີ່ເພິ່ນຊົດເພິ່ນຊ່ອຍມານີ້ແຫຼະພີ່ນ້ອງເອີຍເນາະ. ເລື່ອງເຮືອນນ້ອງນ້ອຍນີ້ ຜູ້ທີ່ເພິ່ນຊົດຊ່ອຍມາຫັ້ນພີ່ນ້ອງເອີຍເນາະ ເພິ່ນກະໄດ້ແນະນຳທາງບ່າວນິວວ່າ ທາງທີມງານນີ້ແຫຼະພີ່ນ້ອງເອີຍເນາະ ໄດ້ແນະນຳວ່າຂໍໃຫ້ປ່ຽນຊ່າງຊະວ່າຊັ້ນເນາະພີ່ນ້ອງເນາະ. ລອງຫາຊ່າງໃໝ່ມາເບິ່ງເນາະພີ່ນ້ອງເນາະ. ເລື່ອງເຮືອນເລື່ອງຊານນ້ອງນ້ອຍ ເລື່ອງມຸງນີ້ນະພີ່ນ້ອງເອີຍເນາະ. ທາງຫຼາຍໆຊ່າງເບິ່ງເນາະ ໜຶ່ງ ບັດນີ້ຊິຖາມເບິ່ງທາງທີມງານຊ່າງອາດນັ້ນ ເຂົາບໍ່ ທີມງານຊ່າງຍາວຫັ້ນນະພີ່ນ້ອງເອີຍເນາະ. ແລ້ວກະທາງເລື່ອງເງິນເລື່ອງຄຳທີ່ບ່າວນິວໄປຮັກສາໃນຮອບນີ້ເນາະພີ່ນ້ອງເນາະ ກະເປັນເງິນຂອງແມ່ຮັກບ່າວນິວເພິ່ນຊ່ອຍມາເນາະພີ່ນ້ອງເນາະ. ເພິ່ນຊ່ອຍມາຈຳນວນ ບໍ່ເວົ້າກັນແລ້ວກັນເນາະພີ່ນ້ອງເນາະ. ເປັນທາງແມ່ຮັກບ່າວນິວຢູ່ຝັ່ງໄທແດ່ ແລ້ວກະຢູ່ທາງສະວິດເຊີແລນແດ່ເນາະພີ່ນ້ອງເນາະ. ບ່າວນິວກໍບໍ່ມີຫຍັງຕອບແທນບຸນຄຸນແມ່ເພິ່ນເນາະ ບ່າວນິວມີແຕ່ຄຳອວຍພອນນີ້ແຫຼະເດີແມ່ເດີເນາະ. ຂໍໃຫ້ທັງແມ່ຢືນ ແລ້ວກໍແມ່ພອນພັນຢູ່ດີມີແຮງເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນເດີແມ່ເດີເນາະ. ລ່ຳໆລວຍໆ ນອນຫຼັບກໍໃຫ້ ພີ່ນ້ອງເອີຍເນາະ ມານັ່ງເຫັນໜ້າເຫັນຕາກັນອີກແລ້ວພີ່ນ້ອງເອີຍເນາະ ກັບບ່າວນິວ. ບ່າວຍາວກໍຈົ່ມເວນກຳ ເວນກຳ ຈົ່ມຫຍັງດຽວນີ້ ມີເລື່ອງໃນໃຈບໍ່? ບໍ່ມີ ເອີຍ ຄືກັນແຫຼະ ໃຜກໍໄດ້ ເປັນໄປທົ່ວທີບໝົດທຸກຄູ່ທຸກຄົນແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເດີນທາງມາຮອດມື້ວານນີ້ກໍຄ່ຳພີ່ນ້ອງເອີຍ ທາງບ່າວນິວກໍໄດ້ເນາະ. ເປັນຫຍັງ? ແປັບໜຶ່ງເດີ ເດີນທາງມາແຕ່ ມີໝໍບໍ່? ນະຄອນພະນົມ. ຮະ? ໝໍຫຍັງອີກແລ້ວ? ໃນລົດມີບໍ່? ມີ ມີ ຫຼາຍຢູ່. ໂດຍ ແລະ ອາຫານເຮົານີ້ ທ່ານໝໍເພິ່ນບອກແລ້ວ ຕົ້ມກະປຽກເດີວ່າຊັ້ນ ຈົກ ພີ່ນ້ອງເອີຍເນາະ ກະປຽກເຂົ້າ ເພິ່ນວ່າຜົນຕວດອອກວ່າແນວນີ້ເດີພີ່ນ້ອງເດີ ບັດນີ້ຊິອັນນັ້ນເລີຍ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີກ່ອນເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍເນາະພີ່ນ້ອງເນາະ. ນັ່ງຢູ່ກົກໝາກເປັນນີ້ແຫຼະພີ່ນ້ອງເອີຍເນາະ. ໄດ້ຮົ່ມໄດ້ເງົາເພິ່ນພີ່ນ້ອງເອີຍເນາະ. ມື້ວານນີ້ກໍເດີນທາງໄປສູ່ນະຄອນພະນົມພີ່ນ້ອງເອີຍເນາະ. ໄປຮອດນະຄອນພະນົມບໍ່ເຈົ້າ? ແມ່ນ. ເອີ ໄປຮອດພຸ້ນໄດ໋. ໝາຍເຖິງວ່າຈະໄປມຸກດາຫານແມ່ນບໍ່? ບໍ່ ໄປ ໄປຕວດຢູ່ໃສ? ຄລີນິກບໍ່? ຄລີນິກ ຄລີນິກທ່ານໝໍຍີ່ປຸ່ນເນາະພີ່ນ້ອງເນາະ. ເປັນຄລີນິກທີ່ບ່າວນິວກັບເອື້ອຍບ່າວນິວລອດຕາຍແຫຼະ ແຕ່ຍັງນ້ອຍຫັ້ນນະພີ່ນ້ອງເອີຍເນາະ. ໄປຮອດພະນົມ. ຮະ? ທ່າພະລັງບໍ່? ບໍ່ແຫຼະ ໂຄເຊ ໂຄເຊ ແກ່ງກະເບົາ ແມ່ນ ແກ່ງກະເບົາເນາະ ແຂວງຄຳມ່ວນພຸ້ນແຫຼະ. ຫາກລົງຢູ່ແຂວງສະຫວັນ ບ່າວນິວລົງພີ່ນ້ອງເອີຍເນາະ ໃກ້ໆກັນ. ແຕ່ຍັງນ້ອຍກະເອື້ອຍເຮົານະ ກໍຊິຢາກໄປນັ້ນຫັ້ນນະ ແຕ່ຍັງນ້ອຍເອື້ອຍເຮົາເປັນປອດ ນ້ຳຖ້ວມປອດອີ່ຫຍັງນີ້ແຫຼະ ມາໃສ່ຢູ່ບ້ານເຮົານີ້ແຫຼະ ເພິ່ນໃສ່ແຕ່ສະໂລມໃຫ້ທ້ອງຈົນເບັງອຸລູດຫັ້ນນະ ຄືໄອ້ຂຽວເຫັນບໍ່? ເອີ ແລ້ວກະໄປພຸ້ນ ແລ້ວກະເພິ່ນກະເຮັດໃຫ້ ບໍ່ໄດ້ນອນຄືນຊ້ຳບໍ່ ຫຼືວ່ານອນວະ ເພິ່ນຈັດຢາໃຫ້ກິນແລ້ວກະເຊົາເລີຍ ແຕ່ນ້ອຍຈົນໃຫຍ່. ພູດເຖິງໄອ້ຂຽວກໍ ລອດເນາະ ຍັງລອດຢູ່. ບຸນລາວພີ່ນ້ອງເອີຍເນາະ ແລ້ວມັນເອົາຢູ່ ບຸນໃຜບຸນມັນ. ຄົນອັນ ຄືແບບເພິ່ນວ່າເນາະ ຄົນອັນຫົວດຳໄປກ່ອນຄົນຫົວຂາວຕິ. ເອົ້າ ໃຜກໍວ່າລາວຊິໄປແຕ່ດົນເນາະ. ໂດຍ ກະບ່າວນິວກະຕອນຕະກີ້ເປັນປອດບໍ່ຕະກີ້ ປອດຄືກັນ ບ່າວນິວກະໄດ້ໄປຄລີນິກນີ້ແຫຼະພີ່ນ້ອງ ກະໄດ້ດີໄດ້ເຊົາມາເລີຍ ບໍ່ໄດ້ເປັນໄຂ້ບໍ່ໄດ້ເຈັບ ຫາແຕ່ຊິມາເປັນນີ້ແຫຼະ. ບາດນີ້ກະໄປ ເພິ່ນກະຈັດຢາໄວ້ໃຫ້ ບໍ່ໄດ້ຫຼາຍເດ້ ເພິ່ນຈັດໃຫ້ນະ ໜ້ອຍດຽວນີ້. ເຊົາ ກະຍັງບໍ່ຮູ້ ລອງເບິ່ງ. ແຕ່ເພິ່ນກະຄະລຳແນວກິນນັ້ນແຫຼະ ເພິ່ນວ່າເນາະ ເປັນ ຜົນຕວດອອກກະແບບນີ້ພີ່ນ້ອງເອີຍເນາະ ເປັນໂລກກົດໄຫຼຍ້ອນເຮື້ອຣັງແລ້ວ ພີ່ນ້ອງເອີຍເນາະ. ເວົ້າງ່າຍມັນກະເປັນເຫິງເກີນໄປແລ້ວນະ ເຮື້ອຣັງແລ້ວບາດນີ້ ລຸກລາມ ແມ່ນ ລຸກລາມບາດ. ແຕ່ກີ້ຫາເປັນແຕ່ບໍ່ຮາກ ແລ້ວມາບັດນີ້ເປັນແລ້ວຮາກບາດ ພີ່ນ້ອງເອີຍເນາະ. ກະເພິ່ນວ່າ ໂອ້ຍ ບໍ່ເປັນຫຍັງຫຼາຍດອກ ເພິ່ນວ່າ. ແຕ່ກະເລື່ອງເຂົ້າເລື່ອງນ້ຳນີ້ແຫຼະ ຕ້ອງຄະລຳເອົາແດ່ພີ່ນ້ອງເອີຍເນາະ ແລ້ວກະອາຫານການກິນເຮົານີ້ແຫຼະພີ່ນ້ອງເອີຍເນາະ. ການກິນເນາະ ແມ່ນ ລອງເບິ່ງຊິເຊົາບໍ່ ເພິ່ນຈັດຢາມາໃຫ້ກິນໄດ້ປະມານທິດໜຶ່ງນີ້ແຫຼະ 7 ມື້. ເພິ່ນກໍບໍ່ໄດ້ນັດໄປອີກດອກພີ່ນ້ອງເອີຍ ເພິ່ນຄິດວ່າມັນຊິເຊົາ. ແຕ່ກໍຟັງເບິ່ງວ່າຄະແນນບໍ່ເຊົາ ເຮົາກໍຊິໄປອີກຫັ້ນແຫຼະພີ່ນ້ອງເອີຍ ໄປເອົາຢາເພິ່ນມາກິນອີກ. ໄປລວມໝົດຄ່າໃຊ້ຈ່າຍກໍ 6,000 ກວ່າບາດ. ປາດ ທັງໝົດຫຼາຍແທ້ ຊື້ຫຍັງ? ຄ່າເດີນທາງເຮົານີ້ແຫຼະ ນ້ຳມັນລົດ 2,000 ແລ້ວກະຄ່າເຮືອ ຄ່ານັ້ນນີ້ຫັ້ນແຫຼະ. ແລ້ວໄປຮອດແລ້ວກະໄປໂລຕັດນຳແດ່. ແລ້ວກະນັ້ນແຫຼະ ຄ່າລໍ້ຄ່າລົດຫັ້ນແຫຼະ ກະໝົດຫຼາຍ. ຄ່າຕວດກະໝົດເທົ່າໃດ? ໝົດ ລືມແລ້ວເຮີ້ຍ 3,000 ກວ່າບາດນີ້ແຫຼະ. ໄປກັບແມ່ບໍ່? ແມ່ນ. ລວມໝົດ 6,000 ກວ່າບາດ ເກືອບ 7,000 ພຸ້ນແຫຼະ. ເພື່ອມາຮອດລາວເຮົານີ້ກະພຸ້ນແຫຼະພີ່ນ້ອງເອີຍເນາະ. ຄ່າໃຊ້ຈ່າຍພີ່ນ້ອງເອີຍເນາະ ຄ່າຕວດກໍບໍ່ຄ່ອຍແພງປານໃດດອກ. ມີແຕ່ຟັງເບິ່ງອີກທິດໜຶ່ງພີ່ນ້ອງ ແນມບໍ່ເຊົາກໍຊິໄດ້ໄປອີກ. ຫາເງິນກໍຫາເງິນບໍ່ທັນ ໄດ້ໄປອີກລະ. ຄືກັນນັ້ນແຫຼະ ອ້າຍກະທຸກໃຈຢູ່. ໂດຍ ຫານົມລູກບໍ່ທັນລະ. ບໍ່ວ່າໃຜເນາະ ເບົາລີກັບພໍ່ພີ່ນ້ອງເອີຍເນາະ ເບົາລີກະ ໂດນຄົນລະຢ່າງເນາະ. ໂດນຄົນລະຢ່າງ ແຕ່ກະທາງເບົາລີນີ້ແມ່ແລ້ວກໍມາຊ່ອງອີກບາດນີ້ພີ່ນ້ອງເອີຍເນາະ. ໂດນຄົນລະແບບນະ ແຮງໜັກ. ເພາະວ່າຊີວິດແຕ່ລະຄົນມັນກໍບໍ່ຄືກັນເນາະ. ແມ່ນ ເລື່ອງລາວ ເວົ້າແຕ່ຊາດແຕ່ກີ້ມາກໍບໍ່ຮູ້ເນາະ ມັນບໍ່ຄືກັນເນາະ. ນ້ອງນ້ອຍຍ່າງມາບໍ່? ໂດຍ ຍ່າງມາແຕ່ບ້ານນະ. ແຕ່ນາແຕ່ບ້ານ ບ້ານ ແລ້ວກໍຊິມາບ້ານອີກ. ນາງນ້ອຍພີ່ນ້ອງເອີຍເນາະ. ສະບາຍດີເດີນ້ອຍເດີ. ເຈັບຫົວພີ່ນ້ອງເອີຍ ຕອນນີ້. ໂດຍ ມັນແບບ ຈັກຊິໄດ້ເຈັບຫົວ ກິນຢາເບິດສອງເມັດອະ. ໂດຍ ເຮົາເປັນຫວັດປີດ ໄປໄໝ ໄປຖ່າຍຄລິບນະ ເຮົາຊິລົມນຳ FC ກ່ອນ. ແລະເລື່ອງຫຼັງຄົງຫຼັງຄານີ້ກະພີ່ນ້ອງເອີຍເນາະ ມາພີ່ນ້ອຍ ມານັ່ງພີ້ກ່ອນຊະ ຄັນບໍ່ຍາວບໍ່ເພິ່ງໄປກະ ໄປແຫຼະ ໄປຖ່າຍບໍ່? ຄັນຊິຖ່າຍກະຖ່າຍແຫຼະ. ມາພີ່ນ້ອງເອີຍ ໃຫ້ທາງນ້ອງນ້ອຍກັບບ່າວຍາວເພິ່ນໄປຖ່າຍກ່ອນເນາະພີ່ນ້ອງເນາະ. ບັດນີ້ກໍຊິມານັ່ງໂອ້ນັ່ງລົມກັບ FC ກ່ອນຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ກະມີເລື່ອງລາວຢູ່ເນາະພີ່ນ້ອງເນາະ ຢາກໂອ້ຢາກລົມນຳເລື່ອງນ້ອງນ້ອຍແດ່ ເລື່ອງນ້ອງນິວແດ່ ບ່າວນິວແດ່ເນາະພີ່ນ້ອງເນາະ. ກິນເຂົ້າກັນພີ່ນ້ອງ ແມ່ຕົ້ມໃຫ້ເນາະພີ່ນ້ອງເນາະ ກະປຽກພີ່ນ້ອງເອີຍ. ຂ້າວປຽກ ຂ້າວຕົ້ມ ພີ່ນ້ອງເອີຍເນາະ ບ້ານເພິ່ນເອີ້ນ ບ້ານພີ່ນ້ອງເອີ້ນເນາະ ຝັ່ງໄທ ຂ້າວຕົ້ມ ແບບຈືດໆໄດ໋ພີ່ນ້ອງເອີຍ ບໍ່ໃສ່ຫຍັງໄດ໋ ກັບຂາໄກ່ໜ້ອຍໜຶ່ງພີ່ນ້ອງ ຕອນໜຶ່ງ. ຈົ່ງໄວ້ກິນອີກບັດຍາມຫິວ. ແມ່ຕື່ນມາຕົ້ມໃຫ້ແຕ່ເຊົ້າໆພຸ້ນພີ່ນ້ອງເອີຍ. ຕົ້ມເອງພີ່ນ້ອງເອີຍເນາະ ຄະແນນໄປຊື້ເພິ່ນເລີຍ ເພິ່ນໃສ່ນ້ຳຫຼາຍພີ່ນ້ອງເອີຍເນາະ ເພິ່ນ ມັນມີນ້ຳຫຼາຍ ເຮົາກິນນ້ຳຫຼາຍກໍບໍ່ຢາກຄັກອີກຫັ້ນນະ. ແບ່ງມາກິນທີລະເຄິ່ງພີ່ນ້ອງ. ນີ້ແຫຼະ ມາເດີພີ່ນ້ອງເດີ ກິນນຳກັນ. ກິນແນວຈືດໆເດີພີ່ນ້ອງເອີຍ ພີ່ນ້ອງກໍຊິຢາກນຳ ຢາກນຳຢູ່ບໍ່? ພີ່ນ້ອງເອີຍ ມາພີ່ນ້ອງເອີຍ. ແຊບເຊີຍ. ອ້າວ ເນາະພີ່ນ້ອງເນາະ ທາງບ່າວນິວກໍມີເລື່ອງກ່ຽວກັບເຮືອນກັບຊານນ້ອງນ້ອຍເຮົານີ້ແຫຼະ. ເລື່ອງຫຍັງນັ້ນ ພີ່ນ້ອງກໍຖ້າຟັງນຳກັນເນາະພີ່ນ້ອງເນາະ. ຄືເນາະພີ່ນ້ອງເນາະ ທາງຜູ້ຫຼັກຜູ້ໃຫຍ່ ທາງເພິ່ນທີ່ເພິ່ນຊົດເພິ່ນຊ່ອຍມານີ້ແຫຼະພີ່ນ້ອງເອີຍເນາະ. ເລື່ອງເຮືອນນ້ອງນ້ອຍນີ້ ຜູ້ທີ່ເພິ່ນຊົດຊ່ອຍມາຫັ້ນພີ່ນ້ອງເອີຍເນາະ ເພິ່ນກະໄດ້ແນະນຳທາງບ່າວນິວວ່າ ທາງທີມງານນີ້ແຫຼະພີ່ນ້ອງເອີຍເນາະ ໄດ້ແນະນຳວ່າ ຂໍໃຫ້ປ່ຽນຊ່າງຊະ ວ່າຊັ້ນເນາະພີ່ນ້ອງເນາະ. ລອງຫາຊ່າງໃໝ່ມາເບິ່ງເນາະພີ່ນ້ອງເນາະ. ເລື່ອງເຮືອນເລື່ອງຊານນ້ອງນ້ອຍ ເລື່ອງມຸງນີ້ນະພີ່ນ້ອງເອີຍເນາະ. ກິນນ້ຳກ່ອນ. ເພິ່ນວ່າຫາຊ່າງໃໝ່ມາຊະວ່າຊັ້ນພີ່ນ້ອງເອີຍເນາະ. ລອງຫາເບິ່ງວ່າເພິ່ນທາງໃດເພິ່ນເອົາລາຄາໂອເຄແດ່ຫັ້ນນະພີ່ນ້ອງເອີຍເນາະ. ດຳ 7000 6000 ບໍ່ ສຳພໍ່ຊ່າງ ພໍ່ຊ່າງວ່າ 6000 ເນາະພີ່ນ້ອງເນາະ. ດຽວບາດນີ້ກໍຊິລອງຖາມເບິ່ງທາງຫຼາຍໆຊ່າງເບິ່ງເນາະ. ໜຶ່ງ ບາດນີ້ຊິຖາມເບິ່ງທາງທີມງານຊ່າງອາດນັ້ນ ເຂົາບໍ່ ທີມງານຊ່າງຍາວຫັ້ນນະພີ່ນ້ອງເອີຍເນາະ. ແລ້ວກະຟັງເບິ່ງເນາະ ດຽວບາດນີ້ຊິຫາເບິ່ງເນາະພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີທີ່ເພິ່ນຊົດຊ່ອຍມານີ້ແຫຼະເນາະພີ່ນ້ອງເນາະ ເພິ່ນຢາກໃຫ້ປ່ຽນຊ່າງ ຫາຊ່າງໃໝ່ລອງເບິ່ງເນາະ ເພິ່ນວ່າ. ຖືວ່າທາງພໍ່ຊ່າງເພິ່ນກະຄືຮູ້ກັນນັ້ນແຫຼະພີ່ນ້ອງເອີຍເນາະ ກະເພິ່ນວ່າຫັ້ນນະ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ບາດນີ້ກໍຊິລອງຫາເບິ່ງເນາະພີ່ນ້ອງເນາະ. ຊິເປັນຈັ່ງໃດກໍລໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ກະເຮັດນີ້ກະຖາມວ່າຍາກບໍ່ ກໍບໍ່ຍາກ ງ່າຍ ງ່າຍບໍ່ ກໍບໍ່ງ່າຍພີ່ນ້ອງເອີຍເນາະ. ກະຄືຮູ້ຫັ້ນແຫຼະພີ່ນ້ອງເອີຍເນາະ ການສ້າງເຮືອນ ມຸງສັງກະສີເນາະພີ່ນ້ອງເນາະ ປິດໄມ້ເປັນລົມນຳແດ່ພີ່ນ້ອງເອີຍ. ຈັ່ງວ່າກັນເນາະພີ່ນ້ອງເນາະ ເລື່ອງເຮືອນນ້ອງນ້ອຍກໍໄດ້ ຄືບ່າວນິວເວົ້າແຫຼະ ຜູ້ໃຫຍ່ຢາກໃຫ້ປ່ຽນຊ່າງພີ່ນ້ອງເອີຍເນາະ. ທາງພໍ່ຊ່າງເພິ່ນກະໃຫ້ເພິ່ນພັກຜ່ອນກ່ອນເນາະພີ່ນ້ອງເນາະ. ແຕ່ບ່າວນິວກໍຍັງບໍ່ປຶກສາທາງອ້າຍດອກ ດຽວບ່າວນິວປຶກສາທາງບ່າວລີແດ່ ທາງທີມງານແດ່ກ່ອນ ກໍຈັ່ງວ່າກັນພີ່ນ້ອງເອີຍ. ມາກິນເຂົ້າ. ແຊບເໝືອນກັນນະເນຍ. ມາເດີພີ່ນ້ອງເດີ ມີຄົນຢາກນຳຢູ່ບໍ່ພີ່ນ້ອງເອີຍ? ເພິ່ນບອກໃຫ້ກິນອາຫານຕົງເວລາວ່າຊັ້ນພີ່ນ້ອງເອີຍ. ຈັກຊິໃຫ້ມັນຕົງແນວໃດພີ່ນ້ອງເອີຍເນາະ. ຕອນທ່ຽງກໍຂີ່ລົດມາ ໄດ້ມາກິນຕອນບ່າຍ 2 ບາດນີ້ແຫຼະ ບໍ່ຕົງເວລາຊ້ຳ. ແລ້ວກະເລື່ອງຄ່າໃຊ້ຈ່າຍທີ່ບ່າວນິວຈ່າຍຄ່າຢູກຄ່າຢາໄປນີ້ ກະເປັນທາງແມ່ຮັກເພິ່ນຊ່ອຍເນາະພີ່ນ້ອງເນາະ ສອງຄົນ ທາງແມ່ເຢັນກັບແມ່ພອນພັນ ພີ່ນ້ອງເອີຍເນາະ. ຂໍອະນຸຍາດພີ່ນ້ອງເອີຍ ເມື່ອກີ້ນີ້ອ້ວກ. ອ່ອນໆແອດໆຢູ່ພີ່ນ້ອງເອີຍ. ອະນຸຍາດນຳພີ່ນ້ອງເອີຍ ເບິ່ງຄົນປ່ວຍກິນເຂົ້າພີ່ນ້ອງເອີຍ. ມາພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວລະບາດນີ້ພີ່ນ້ອງເອີຍເນາະ. ກິນນີ້ກໍກິນເຂົ້າມັນກໍບໍ່ຢາກຄັກປານໃດພີ່ນ້ອງເອີຍ ກໍເລີຍແບບປິດຄລິບກ່ອນເນາະພີ່ນ້ອງເນາະ. ເອົາ ກິນເຂົ້າແລ້ວກໍຊິມາໂອ້ມາລົມກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເລື່ອງເງິນເລື່ອງຄຳທີ່ບ່າວນິວໄປຮັກສາໃນຮອບນີ້ເນາະພີ່ນ້ອງເນາະ ກະເປັນເງິນຂອງແມ່ຮັກບ່າວນິວເພິ່ນຊ່ອຍມາເນາະພີ່ນ້ອງເນາະ. ເພິ່ນຊ່ອຍມາຈຳນວນ ບໍ່ເວົ້າກັນແລ້ວກັນເນາະພີ່ນ້ອງເນາະ. ເປັນທາງແມ່ຮັກບ່າວນິວຢູ່ຝັ່ງໄທແດ່ ແລ້ວກະຢູ່ທາງສະວິດເຊີແລນແດ່ເນາະພີ່ນ້ອງເນາະ. ແມ່ຜູ້ໜຶ່ງກະເງິນຂອງແມ່ພອນພັນເນາະພີ່ນ້ອງເນາະ ທີ່ວ່າເປັນແມ່ຮັກບ່າວນິວເນາະພີ່ນ້ອງເນາະ. ແລ້ວກະທ່ານໜຶ່ງກະເປັນທາງແມ່ເຢັນ ແມ່ຮັກບ່າວນິວຄືກັນພີ່ນ້ອງເອີຍເນາະ. ກະບ່າວນິວກະບໍ່ມີຫຍັງຕອບແທນບຸນຄຸນແມ່ເພິ່ນເນາະ ບ່າວນິວມີແຕ່ຄຳອວຍພອນນີ້ແຫຼະເດີແມ່ເດີເນາະ. ຂໍໃຫ້ທັງແມ່ເຢັນ ແລ້ວກະແມ່ພອນພັນຢູ່ດີມີແຮງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນເດີແມ່ເດີເນາະ. ລ່ຳໆລວຍໆ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍບໍ່ໃຫ້ມາຜ່ານ ມານຮ້າຍບໍ່ໃຫ້ມາບຽດ ຂີ້ຫຼຽດຈັງໄລບໍ່ໃຫ້ມີມາໃກ້ເດີແມ່ເດີເນາະ. ຈັ່ງໃດກໍຂໍໃຫ້ແມ່ໂຊກໝານລ່ຳລວຍເດີແມ່ເດີເນາະ ເຮັດວຽກງານທຸລະກິດສິ່ງໃດກໍຂໍໃຫ້ລາບລື່ນປານສາຍນ້ຳເດີແມ່ເດີເນາະ. ທາງແມ່ເຢັນກະຂໍໃຫ້ແມ່ເຢັນຫາຍຈາກພະຍາດໂລຄາໄວໆເນາະ ໃຫ້ແມ່ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປແຫຼະເດີແມ່ເດີ ສາທຸ. ເອົາ ເຮົາບໍ່ມີຫຍັງຕອບແທນ ກໍມີແຕ່ມື 10 ນິ້ວກັບຄຳອວຍພອນມ່ວນໆແຫຼະເດີເນາະພີ່ນ້ອງເນາະ ໃຫ້ທາງແມ່ໆເພິ່ນເນາະພີ່ນ້ອງເນາະ. ທາງແມ່ເຢັນນີ້ກໍເພິ່ນຮັບບ່າວນິວເປັນລູກບຸນທຳແລ້ວເນາະພີ່ນ້ອງເນາະ. ເວົ້າງ່າຍຄືລູກບຸນທຳເນາະພີ່ນ້ອງເນາະ. ແມ່ເຢັນເພິ່ນກໍບໍ່ສະບາຍພີ່ນ້ອງເອີຍ ມື້ນີ້ບ່າວນິວທັກໄປກັບແມ່ເພິ່ນກໍເມື່ອຍ ຈັກຊິເຮັດແນວໃດພີ່ນ້ອງເອີຍເນາະ. ໃຜກໍເຈັບໃຜກໍເປັນ ມີແຕ່ຄົນເຈັບຄົນເປັນ. ແຕ່ວ່າບ່າວນິວກິນຢາທ່ານໝໍນີ້ຫາມື້ໜຶ່ງນະພີ່ນ້ອງເອີຍ ກິນມື້ວານນີ້ກັບມື້ນີ້ຮູ້ສຶກວ່ານ້ຳລາຍເຮົາມັນເຊົາໜຽວລົງໄດ໋ພີ່ນ້ອງເອີຍເນາະ ເຊົາໜຽວ ມັນຊິບໍ່ໜຽວຄືແບບແຕ່ກີ້ຫັ້ນນະ ແຕ່ກີ້ນີ້ອືນແບບບໍ່ລົງເລີຍ ແລ້ວກໍເວລາອ້ວກມັນກໍເປັນໜຽວແບບຍືດແຮງອະ ໜຽວເລີຍອະພີ່ນ້ອງເອີຍ. ມາບັດນີ້ ບັດນີ້ອ້ວກຢູ່ ມື້ກີ້ນີ້ກະ ແຕ່ວ່າມັນບໍ່ໜຽວຫັ້ນນະພີ່ນ້ອງ ມັນບໍ່ໜຽວ ໜຽວຫັ້ນນະ ມັນຊິອອກມາເປັນນ້ຳແບບນ້ຳລາຍເຮົາ ແຕ່ວ່າມັນໜຽວເລັກນ້ອຍ ມັນກໍເລີ່ມລະລາຍໄປແລ້ວນະພີ່ນ້ອງເນາະ. ກະຫວັງວ່າກິນຢາໝົດນີ້ກະຊິດີຫັ້ນນະ ຫວັງແນວນັ້ນພີ່ນ້ອງເອີຍ ແຕ່ບໍ່ຮູ້ມັນຊິດີບໍ່ ຫຼືແນວໃດເນາະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈບ່າວນິວແດ່ເດີພີ່ນ້ອງ FC ໝົດທຸກຜູ້ທຸກຄົນ ເບິ່ງຄລິບບ່າວນິວບໍ່ຂ້າມໂຄສະນາແດ່ເດີພີ່ນ້ອງ ກົດໄລກົດແຊໃຫ້ບ່າວນິວແດ່ເນາະພີ່ນ້ອງເນາະ. ຊ່ວງນີ້ກໍຍອດວິວກໍຕົກແຮງອີ່ຫຼີອີ່ຫຼໍພີ່ນ້ອງເອີຍເນາະ ແທບຊິເງິນຜ່ອນລົດກໍຊິບໍ່ພໍພຸ້ນແຫຼະພີ່ນ້ອງເອີຍເນາະ ເດືອນນີ້ນະ. ຈັ່ງໃດກໍຂໍຝາກພໍ່ແມ່ພີ່ນ້ອງເດີນະ ຕິດຕາມຮັບຊົມບ່າວນິວແດ່ ດຽວທາງບ່າວນິວກໍຊິເຮັດຄລິບມ່ວນໆ ແລ້ວກໍຊ່ວຍເຫຼືອຄົນໃຫ້ດີທີ່ສຸດນັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກຕິດຕາມບ່າວນິວແດ່ເດີພີ່ນ້ອງເດີເນາະ. ກໍຂໍໃຫ້ພີ່ນ້ອງ FC ໝົດທຸກຜູ້ທຸກຄົນ ຢູ່ດີມີແຮງໝົດທຸກຜູ້ທຸກຄົນເດີເນາະ ສາທຸ. ພີ່ນ້ອງເອີຍ ເງິນຜ່ອນລົດນີ້ກໍເດືອນ 5,000 ກວ່າບາດ ໂອ້ຍ ພີ່ນ້ອງເອີຍ ເງິນເດືອນເດືອນນີ້ນະ ໄດ້ຢູ່ໝື່ນໜ້ອຍໆ ພີ່ນ້ອງເອີຍເນາະ ກໍບໍ່ພໍ ເພື່ອມາແລ້ວເຮົາເກັບມ້ຽນໃຊ້ເດືອນໜ້າອີກກໍບໍ່ພໍເລີຍພີ່ນ້ອງເອີຍ ຖາບໂຖມແຮງເດືອນນີ້ພີ່ນ້ອງເອີຍເນາະ. ແບບວ່າຢືມເງິນແມ່ແດ່ ຢືມເງິນໝູ່ຄູ່ແດ່ຫັ້ນນະພີ່ນ້ອງເອີຍເນາະ ເດືອນນີ້ບໍ່ໄຫວແຮງ ໜັກຢູ່ບ່າວນິວພີ່ນ້ອງເອີຍເນາະ. ຊິເຮັດຈັ່ງໃດພີ່ນ້ອງເອີຍ ວິວໃຜກໍບໍ່ຂຶ້ນ ບໍ່ແມ່ນວ່າແຕ່ບ່າວນິວດອກພີ່ນ້ອງເອີຍ ທາງທີມງານອ້າຍໆເພິ່ນກໍຄືກັນ ແລ້ວກໍທາງບ່າວລີກໍແຮງເຈັບໜັກ ບ່າວລີແຮງອີ່ຕົນເລີຍແຫຼະ ບ່າວນິວອີ່ຕົນອ້າຍເພິ່ນນະພີ່ນ້ອງເນາະ. ຈາກເປັນຄົນທີ່ວ່າດຶງນ້ອງໆຂຶ້ນຫັ້ນນະພີ່ນ້ອງເອີຍເນາະ ແລ້ວກໍກັບມາ ຕົວເອງ ແບບເປັນຈຸດທີ່ດ້ອຍທີ່ສຸດຫັ້ນນະ ພີ່ນ້ອງເອີຍເນາະ. ແບບວ່າໄດ້ສ້າງຊ່ອງໃໝ່ມາຫັ້ນນະ ເພື່ອຊິຜ່ານລາຍໄດ້ ເພື່ອຊິໄດ້ຜູ້ຕິດຕາມເນາະ ພີ່ນ້ອງເນາະ. ເຮົາມີຜູ້ຕິດຕາມຫຼາຍ ນາທີເຮົາກໍຊິຫຼາຍ ເຮົາກໍຊິໄດ້ເງິນໂອເຄຂຶ້ນກວ່າເກົ່າຫັ້ນນະ ພີ່ນ້ອງເອີຍ ເວົ້າງ່າຍໆ. ແນວຜູ້ຕິດຕາມເຮົາໜ້ອຍ ເຮົາກໍໄດ້ເງິນໜ້ອຍ ແລ້ວກະຄົນເບິ່ງອະ 1,000 ຄົນຄືກັນຢູ່ ນາທີຄືກັນຢູ່ ແຕ່ວ່າໄດ້ເງິນໜ້ອຍນະ ພີ່ນ້ອງ ຄົນຕິດຕາມໜ້ອຍ. ອີຫຍັງ ທາງບ່າວຍາວເພິ່ນຮ້ອງ ພີ່ນ້ອງເອີຍ. ລົດລາງພາຫະນະກໍ ໂອ້ ພີ່ນ້ອງເອີຍ ເມື່ອຍ ຈັກຊິລອດຫຼືບໍ່. ເລີ່ມໝົດແຫຼະ ເດືອນນີ້ໝົດແຫຼະ ເງິນເກັບເງິນໂຮມກໍບໍ່ມີແລ້ວ ພີ່ນ້ອງເອີຍ. ແຕ່ກີ້ຫາ ຊ່ວງບ່າວນິວເຮັດຢູທູບ 2 ເດືອນແລກ 3 ເດືອນແລກນີ້ໄດ້ເງິນຢູ່ກັບຢູທູບ ຊ່ວງນັ້ນນະ ພໍໄດ້ເງິນ ພໍໄດ້ເກັບ. ແລ້ວມາບັດນີ້ ຊ່ວງຫຼັງໆມານີ້ ພີ່ນ້ອງເອີຍເນາະ ບ່າວນິວກະເລີ່ມຈົກເງິນເກັບອອກມາ ເກັບອອກມາ ແລ້ວກະອອກໄປດາວລົດແດ່ ແລ້ວກະມາບັດນີ້ແລ້ວກະໝົດລະ ເງິນເກັບບ່າວນິວ ພີ່ນ້ອງ ໝົດລະ ບໍ່ມີຫຍັງລະ ພີ່ນ້ອງເອີຍ. ເອົາ ຄລິບນີ້ກະເລື່ອງຜູ້ໃຫຍ່ໃຫ້ປ່ຽນຊ່າງ ແລ້ວກະບ່າວນິວລະບາຍຄວາມໃນໃຈນຳ ພີ່ນ້ອງເອີຍເນາະ. ເລີ່ມບໍ່ລອດແລ້ວ ຊິເຮັດຈັ່ງໃດກໍເຮັດແລ້ວບາດນີ້ ພີ່ນ້ອງເອີຍ. ໝົດລະ ພີ່ນ້ອງເອີຍ. ຮ້ານເຄື່ອງສຽງກະບໍ່ມີລູກຄ້າ ພີ່ນ້ອງເອີຍເນາະ. ລູກຄ້າ ເວົ້າງ່າຍ ເທດສະການມັນຈັ່ງຊິໄດ້ຂາຍນະ ພີ່ນ້ອງ. ຄະແນນວ່າມັນເປັນປົກກະຕິແບບນີ້ກະແຮງແລ້ວແຫຼະ ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ນີ້ ເດືອນ 10 ນີ້ເລີ່ມຊິໄດ້ຂາຍ ແຕ່ວ່າຍັງບໍ່ໄດ້ຂາຍດອກ ພີ່ນ້ອງ. 5 ເດືອນນີ້ບໍ່ໄດ້ຂາຍ ບໍ່ໄດ້ຂາຍແຫຼະ ເພາະວ່າລູກຄ້າມັນຊິມັກຊື້ແຕ່ຍາມຊ່ວງເທດສະການເນາະ ພີ່ນ້ອງເນາະ. ບຸນ ຄືບຸນປີໃໝ່ບໍ ບຸນນັ້ນບຸນນີ້ນະ ເພິ່ນມັກຊື້ເຄື່ອງສຽງໄປໃຊ້. ໄປ ໂອເຄ ສຳລັບຄລິບນີ້ກໍມີພຽງສ່ຳນີ້ແຫຼະເດີ ພີ່ນ້ອງເດີ. ດຽວພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນແລ້ວ ສະບາຍດີ ໂດຍໆ.